ສະບາຍດີພີ່ນ້ອງ ມື້ນີ້ສາວໄທຊິມາເຮັດຕຳບັກມ່ວງສູ່ກິນເນາະ ໄດ້ບັກມ່ວງມາໜ້ອຍໜຶ່ງ ນີ້ ນິດດຽວເອງ ຕຳກໍຄືຊິແຊບເນາະພີ່ນ້ອງເນາະ ໄປ ດຽວເຮົາໄປດູກິນເລີຍເນາະ ດຽວຊິໄປກິນຢູ່ສວນ ຕຳແລ້ວກໍກິນຢູ່ສວນ ອະລ່ອຍໆ ດຽວໄປຫາຂາຕັ້ງກ້ອງກັນເດີພີ່ນ້ອງເດີ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດທຸກຄົນ ຄລິບເກົ່າຍັງບໍ່ທັນໄດ້ຕອບຄອມເມັນຊ້ຳ ຄລິບໃໝ່ມາອີກແລ້ວຈ້າ ສອງສາມມື້ລົງຄລິບເທື່ອ ສອງສາມມື້ລົງຄລິບເທື່ອເນາະ ຫວັງວ່າພີ່ນ້ອງ FC ຄືຊິຄິດຮອດຄິດເຖິງກັນ ຄືຊິບໍ່ລຳຄານສາວໄທເນາະ ມື້ນີ້ຫາຂອງແຊບໆໃຫ້ພີ່ນ້ອງ FC ກິນນຳກັນອີກແລ້ວຈ້າ ສົ້ມແຊວແມວໂພງ ຈັ່ງໃດເຮົາຈັ່ງຊິໄປລັກເອົາມາອັນ ໝາກຍົມເຮືອນເຂົາ ມາກິນເນາະ ໄປພີ່ນ້ອງ ດຽວເຄື່ອງຕຳເຮົາມັນມີຫຍັງແດ່ ດຽວເຮົາມາເບິ່ງນຳກັນເລີຍເດີພີ່ນ້ອງເດີ. ນີ້ເດີພີ່ນ້ອງ ອັນນີ້ກໍຄືຍຳໄດ້ແລ້ວປະມານໜຶ່ງເນາະ ຈົນເຫື່ອໄຫຼໄຂ່ຍ້ອຍ ຈົນໄປເອົາກິບມາໜີບຫົວເລີຍນີ້ ນີ້ ອັນນີ້ປະມານຫ້າໝາກນ້ອຍເດີພີ່ນ້ອງເດີ ດຽວສາວໄທຊິໃສ່ລົງຄົກ ແລ້ວກະໂຄເລໂຄເລໃຫ້ເຂົ້າກັນ ແລ້ວເຮົາກະໄປກິນຢູ່ຫຼັງສວນແບບສົດຊື່ນ ສົດຊື່ນເນາະພີ່ນ້ອງເນາະ ໄປ ດຽວເຮົາຕຳນຳກັນເລີຍເດີ ໃສ່ລົງໄປເລີຍຈ້າ. ຫົວຜັກບົວພ້ອມ ໃຜມີຫົວຜັກບົວກໍໃສ່ຫົວຜັກບົວໄດ້ເດີ ໃຜບໍ່ມີກໍບໍ່ເປັນຫຍັງ ໂອ້ຍ ເຫັນແລ້ວລະ ອັນນີ້ເປັນຕາແຊບເດີພີ່ນ້ອງ ຕຳປຸບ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  ເຮົາຕຳກໍຕຳແບບຄ້າຍໆ ສົ້ມຕຳເລີຍພີ່ນ້ອງ ເພາະແຕ່ວ່າເຮົາຕ້ອງໃສ່ເຂົ້າຂົ້ວລົງໄປ ແລ້ວກະເຮົາກໍຈະບໍ່ໃສ່ໝາກນາວ ບໍ່ໃສ່ໝາກລິ້ນເນາະ. ນີ້ພີ່ນ້ອງ ໂອ້ຍ ໃຜຊິຕຳໃສ່ເຂົ້າຂົ້ວ ຫຼືວ່າໃສ່ໝາກເຜັດແຫ້ງ ໃຜຊິຕຳໝາກເຜັດຂົ້ວ ຫຼືວ່າຕຳອັນໃສ່ໝາກເຜັດແຫ້ງທຳມະດາກໍໄດ້ເດີພີ່ນ້ອງເດີ ຫຼືວ່າໃຜຢາກຕຳໃສ່ໝາກເຜັດສຸກ ໝາກເຜັດແດງທຳມະດາກໍໄດ້ ແລ້ວແຕ່ຜູ້ມັກເລີຍ ແລ້ວແຕ່ຜູ້ມັກເລີຍຈ້າ. ກິນຕາມໃຈມັກເລີຍ ຜູ້ໃດຊິຕຳໃສ່ນ້ຳປາຄືສາວໄທກໍໄດ້ເດີພີ່ນ້ອງເດີ ອັນນີ້ສາວໄທຕຳໃສ່ນ້ຳປາເນາະ ດຽວສາວໄທຊິມເບິ່ງກ່ອນ. ຖອກລົງໄປເລີຍຈ້າ. ນີ້ ປາດ ພີ່ນ້ອງ ນີ້ ມາ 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 ມາກິນນຳກັນເນາະ ມາກິນຢູ່ສວນໝາກກະຈຽບເລີຍພີ່ນ້ອງ ທາງນີ້ຫາເຢັນເຢັນ. ກ້ເຜັດ ແກ້ກະເພາະ. ແຊບຂະໜາດພີ່ນ້ອງ. ກິນແບບສະບາຍໆ ເອົາບັນຍາກາດ. ຜົມຫາກະແຫ້ງ ສະຜົມ. ເຂົ້າກັນເຈີຍ. ຍັງບໍ່ໃຫຍ່. ປ້າພີ່ນ້ອງ. ນັ່ງລົດ ບໍ່ໄດ້ຍາກ ກິນຊິວໆ ໃນເມືອງສວນຜັກ. ບໍ່ຕ້ອງຢ້ານມັນເປື້ອນ ເພາະວ່າສາວໄທຫົດຜັກແບບຫົດເຈາະໃສ່ຕົ້ນຕະຫຼອດນະ. ລົດຢາງມັນກະສູງແດ່ ມັນບໍ່ແມ່ນຍາມຝົນ ກະເລີຍບໍ່ໄດ້ສູງ ມີຂີ້ດິນປານໃດ ບໍ່ໄດ້ມີເລີຍ ບໍ່ໄດ້ແຍະພ້ອມ. ທີ່ຈິງຫັ້ນ ສວນສາວໄທຫັ້ນຫຼາຍ ພີ່ນ້ອງ ສວນຫັ້ນ ພວກປູກອີກຕູບຫັ້ນຫຼາຍເດ້. ອັນນີ້ຫັ້ນ ແຖວນີ້ຫັ້ນກົກໝາກກະຈຽບພີ່ນ້ອງ ແລ້ວກະຈະມີຜັກຫຼັງບ້ານນຳເນາະ. ດຽວສາວໄທຊິພາໄປເລາະເດີ ແຕ່ວ່າຕອນນີ້ຫາກິນກ່ອນເນາະ. ແຊບແທ້ ແຊບວ່າ. ນີ້ນະ ສາວໄທຊອຍກັນ ຍຳໄດ້ບັກໃຫຍ່ບັກໃຫຍ່. ພວກບົວ ປາດ ພີ່ນ້ອງ ຫຼັງຈາກກິນແລ້ວ ມາເບິ່ງສວນຜັກສາວໄທ ໃຫຍ່ເບິດແລ້ວ ໝາກເຜັດໝາກພອຍ ກົກໝາກເຜັດເຕັມເລີຍ. ດອກໄມ້ນານນ້ອຍໆ ໝາກເລັ່ນນີ້ນະ ນານສຸກຕະຫຼອດເລີຍ. ສາວໄທເດັດຕຳກິນຢູ່ຕະຫຼອດຕະຫຼອດເນາະ. ອັນນີ້ບ່ອນນີ້ກະປູກຜັກ ອັນ ຜັກອີ່ຕູ່ໃສ່ພີ່ນ້ອງ ຈັກຢູ່ໄທເຂົາເອີ້ນຜັກຫຍັງ ສາວໄທກະບໍ່ຈື່. ປະພີ່ນ້ອງ ດຽວສາວໄທຊິພາພີ່ນ້ອງ FC ໄປເບິ່ງສວນຜັກທາງຫຼັງບ້ານເນາະ. ນານໂຕນີ້ຫາກະຂຸດໃໝ່ພີ່ນ້ອງເອີຍ ດິນແຂງໆຄືເກົ່າ ຕ້ອງໄດ້ປັບໜ້າດິນ ສັກໆ ເພື່ອຊິແລ້ວອີກເນາະ. ນີ້ ຊິເອົາເບ້ຍຜັກຄະນ້ານີ້ລະມາປູກໃສ່ພີ່ນ້ອງ. ອັນນີ້ກະເບ້ຍຜັກອີ່ຕູ່ນຳ ແລ້ວກະມີ ຜັກບົ້ງ ສາວໄທຫວ່ານສັບໃສ່ກັນເນາະ. ຜັກກາດຊອມນີ້ກໍເບິດຍາມແລ້ວແຫຼະ ດຽວຊິໄດ້ເອົາອອກ. ກວາງຕຸ້ງກວາງໄຊກໍຈະເປັນດອກເບິດ. ໂອ້ຍ ເຜັດພີ່ນ້ອງ ໝາກເຜັດນີ້ກໍໄດ້ກິນເບິດລະຈ້າ ໝາກເຜັດນີ້. ໃຫຍ່ໄປເລີຍພີ່ນ້ອງເອີຍ ພຸ້ນນະ ສ່ຳຊິກິນເນາະ ຜັກດາມນານສອງນານກໍສ່ຳຊິກິນເດີພີ່ນ້ອງ. ໝາກເລັ່ນກໍເປັນຫຼາຍຂະໜາດ ອັນນີ້ກໍມີໝາກເລັ່ນນ້ອຍ ໝາກເລັ່ນໃຫຍ່ ແລ້ວກໍໝາກເລັ່ນຫວຽດນະພີ່ນ້ອງເນາະ ຫຼືວ່າໝາກເລັ່ນອັນໜ່ວຍໃຫຍ່ເຂົາຂາຍຢູ່ຕະຫຼາດນີ້ ໝາກເລັ່ນຫວຽດ ໝາກເລັ່ນໄທຫັ້ນນີ້ ໝາກເລັ່ນລາວ ໝາກເລັ່ນໃສ່ສົ້ມຕຳກໍມີ ນີ້ ພວມອອກດອກ. ຜັກຄະນ້າອັນ ກະພວມໃຫຍ່ເນາະພີ່ນ້ອງເນາະ ລຳກະຄືຊິງາມຢູ່ ເພາະວ່າສ່ວນຫຼາຍກະໃສ່ແຕ່ຝຸ່ນຫັ້ນນະ ປຸຍເຮົາບໍ່ສູ່ໄດ້ໃສ່ປານໃດພີ່ນ້ອງ ມີແຕ່ວ່າເຮົາປັບໜ້າດິນເອົາເນາະ ປັບໜ້າດິນດ້ວຍຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່. ກວາງຕຸ້ງກວາງໄຊກະປ້າ ພີ່ນ້ອງ ກິນນຳກະຈົນບໍ່ທັນ ຈົນເປັນດອກເບິດແລ້ວ. ຜັກນານດຽວໜຶ່ງເດ້ພີ່ນ້ອງ ຜັກຫຼາຍ ກິນບໍ່ເບິດເນາະ ເພາະວ່າເຮົາກໍບໍ່ໄດ້ເກັບໄປຂາຍນີ້ ກິນເອງ ປູກໄວ້ກິນເອງ ພໍປະຢັດລາຍຈ່າຍໄປ. ອັນນີ້ກໍຄືຜັກຫຼັງບ້ານຂອງສາວໄທເນາະພີ່ນ້ອງເນາະ ກະຫາກະໄດ້ເກັບກິນໄປແດ່ແລ້ວ ດຽວຊິລົງປູກໃໝ່ອີກຮອບໜຶ່ງ ຢາກຜັກຫຍັງກໍເອົາມາປູກພີ່ນ້ອງເອີຍ. ເດ້ ພໍໄດ້ປະຢັດໄປ ຈັ່ງບໍ່ໄດ້ລົງຕະຫຼາດອີ່ຫຍັງກະ ມັນຈັ່ງບໍ່ເສຍເວລາເນາະ ອອກກຳລັງກາຍໄປພ້ອມ. ກະສຳລັບຄລິບນີ້ ສາວໄທກະຊິໄດ້ຈາກລາພີ່ນ້ອງ FC ໄປກ່ອນເດີພີ່ນ້ອງເດີ ເພາະວ່າສາວໄທກະຊິໄປປູກເບ້ຍຜັກຕໍ່ຄືກັນ ດຽວຊິເຮັດເປັນ EP 2 ເດີພີ່ນ້ອງເດີ ຖ້າຕິດຕາມນຳກັນຕອນຕໍ່ໄປນະພີ່ນ້ອງເນາະ. ແລ້ວກະມື້ນີ້ເນາະ ສາວໄທກະໄດ້ກິນໝາກມ່ວງແຊບໆ ພີ່ນ້ອງ ກະລອງເອົາສູດຂອງສາວໄທຫາໄປຕຳກິນລອງເບິ່ງເດີ ຜູ້ໃດທີ່ວ່າມີໝາກມ່ວງຫຼາຍໆຢູ່ເຮືອນ ບໍ່ວ່າໝາກມ່ວງຊະນິດໃດກະຕຳໄດ້ຄືກັນ ນອກຈາກໝາກມ່ວງສຸກເນາະພີ່ນ້ອງເນາະ ມີແຕ່ເອົາໝາກມ່ວງດິບເດີມາຕຳ ຈັກແຊບລະພີ່ນ້ອງເນາະ. ສຳລັບຄລິບນີ້ ຜູ້ໃດທີ່ວ່າເບິ່ງຈົນຈົບຄລິບ ສາວໄທຂໍຂອບໃຈຫຼາຍໆ ແລ້ວກະຂໍຈາກລາໄປກ່ອນເດີ ບາຍບາຍ.